ໃນຂະນະນີ້ຢູ່ທີ່ຈັງຫວັດແມ່ຮ່ອງສອນ ພາກເໜືອຂອງປະເທດໄທ ຕິດກັບປະເທດມຽນມາ. ບໍລິເວນຊາຍແດນດັ່ງກ່າວ ມີຄວາມຕຶງຄຽດ ເພາະກອງທັບບົກຂອງໄທໄດ້ສັ່ງໃຫ້ກອງທັບຫວາແລງ ຫຼື ຊື່ຫຍໍ້ຈາກພາສາອັງກິດວ່າ UWSA ຮີບຖອນກຳລັງດຽວນີ້ ຫຼັງລ້ຳເຂດແດນມາຕັ້ງຖານຍ່ອຍໃນເຂດໄທ ຢູ່ກົງຂ້າມພື້ນທີ່ອຳເພີປາຍ ຈັງຫວັດແມ່ຮ່ອງສອນ. ເມື່ອວັນທີ 25 ເດືອນພະຈິກ ປີ 2024 ແຫຼ່ງຂ່າວຈາກເຈົ້າໜ້າທີ່ລະດັບສູງກອງກຳລັງກອງທັບກູ້ຊາດແຫ່ງລັດຊານ ຫຼື SSA ເປີດເຜີຍວ່າ ສະຖານະການຕາມແນວຊາຍແດນໄທ ບໍລິເວນດອຍໜອງດວງ ແລະ ດອຍຫົວມ້າ ຢູ່ກົງຂ້າມພື້ນທີ່ອຳເພີປາຍ ຈັງຫວັດແມ່ຮ່ອງສອນ ກຳລັງຢູ່ໃນພາວະຕຶງຄຽດຢ່າງໜັກ, ໂດຍພົບວ່າກອງທັບສະຫະລັດຫວາ ຫຼື ກອງທັບຫວາແລງ ໃນພື້ນທີ່ບ້ານຄາຍດວງ ໄດ້ມີການເສີມກຳລັງທະຫານພ້ອມອາວຸດໜັກ ຈຳພວກປືນຄົກ 81 ມມ ແລະ 120 ມມ ເຂົ້າເພີ່ມເຕີມທີ່ຖານດອຍຫົວມ້າ, ຖານໜອງດວງ ແລະ ຖານຍ່ອຍອີກລວມຫ້າຖານ. ໂດຍຊາບມາວ່າທາງການໄທສັ່ງໃຫ້ກອງກຳລັງຫວາແລງຖອນກຳລັງອອກຈາກພື້ນທີ່ໄທ. ກ່ອນໜ້າທີ່ກອງທັບຫວາຈະເສີມອາວຸດເຊັ່ນນັ້ນ, ຍ້ອນກັບໄປໃນຊ່ວງວັນທີ 18 ຫາ 19 ເດືອນພະຈິກ ປີ 2024 ສະມາຊິກລະດັບສູງຂອງກອງກຳລັງຫວາແລງ ຈຳນວນຫົກຄົນ ໄດ້ເດີນທາງໄປພົບປະກັບເຈົ້າໜ້າທີ່ໄທ ໃນພື້ນທີ່ອຳເພີເມືອງ ຈັງຫວັດຊຽງໃໝ່ ປະເທດໄທ ເພື່ອຫາລືບັນຫາເລື່ອງບັນຫາຢາເສບຕິດ, ການລັກລອບເຂົ້າເມືອງ ແລະ ການລຸກລ້ຳແຜ່ນດິນໄທ ຂອງກອງກຳລັງຫວາ ໃນພື້ນທີ່ດອຍຫົວມ້າ ແລະ ພື້ນທີ່ໃກ້ຄຽງ, ໂດຍທາງຝ່າຍໄທໄດ້ຂໍໃຫ້ຫວາແລງຖອນກຳລັງທີ່ລຸກລ້ຳເຂົ້າມາໃນເຂດໄທ, ເຊິ່ງທາງຄະນະຜູ້ແທນຂອງຫວາແລງໄດ້ຮັບຂໍ້ສະເໜີຂອງຝ່າຍໄທ ໄປລາຍງານໃຫ້ກອງບັນຊາການກອງທັບສະຫະລັດຫວາ ທີ່ເມືອງປາງຊາງ ປະເທດມຽນມາ ແລະ ຈະໃຫ້ຄຳຕອບຕໍ່ຝ່າຍໄທພາຍໃນ 30 ວັນ ຫຼື ກົງກັບວັນທີ 18 ເດືອນທັນວາ ປີ 2024. ກ່ອນໜ້ານັ້ນຊາບມາວ່າເມື່ອວັນທີ 20 ເດືອນພະຈິກ ກອງກຳລັງຫວາແລງ ກອງພົນນ້ອຍທີ 778 ໄດ້ສັ່ງການໃຫ້ກອງກຳລັງຕິດອາວຸດທະຫານຫວາແລງ ມາວາງກຳລັງສຳລັບປະເຊີນໜ້າກັບທະຫານໄທ, ລວບລວມພິກັດທີ່ຕັ້ງຂອງຝ່າຍໄທ ແລະ ກອງທັບກູ້ຊາດແຫ່ງລັດຊານ ຫຼື SSA ພ້ອມຖ່າຍພາບຖານທີ່ໝັ້ນທະຫານໄທ ແລະ ລາຍງານໃຫ້ກອງບັນຊາການກອງທັບຫວາເມືອງປາງຊາງເປັນການດ່ວນ. ກອງທັບຫວາຊິຮູ້ຢູ່ບໍ່ວ່າໄທມີດາວທຽມເປັນຂອງຕົວເອງເນາະ? ຊິໄປດີ້ຢູ່ໃສກໍບໍ່ລອດດອກ ຄັນວ່າໄທຖ່າຍຄືນ. ແອດມິນຄິດວ່າໄທໜ້າຈະຖ່າຍຄືນໄດ້ເນາະ. ທາງດ້ານການເຄື່ອນໄຫວຂອງໜ່ວຍທະຫານໄທ ພົບວ່າໄດ້ມີຄຳສັ່ງໃຫ້ກອງພັນປືນໃຫຍ່ໃນສັງກັດກອງທັບພາກທີ 3 ທຳການສຳຫຼວດຈຸດວາງປືນໃຫຍ່ສະໜາມ ເພື່ອກຽມການຍິງສະໜັບສະໜູນຕໍ່ທະຫານລາບຂອງໄທ ຫາກມີການເຂົ້າຍຶດຖານທີ່ໝັ້ນຂອງຫວາແລງ ທີ່ຢູ່ໃນເຂດແດນຂອງປະເທດໄທ. ແຫຼ່ງຂ່າວຂອງກອງທັບສະຫະລັດຫວາ ຫຼື ຫວາແລງ ເປີດເຜີຍກັບສື່ວິທະຍຸເອເຊຍເສລີວ່າ ສິ່ງທີ່ທາງການໄທຮຽກຮ້ອງນັ້ນເປັນເລື່ອງທີ່ຍອມຮັບບໍ່ໄດ້, ໂດຍລະບຸວ່າພື້ນທີ່ທີ່ທາງກອງທັບຫວາເຂົ້າມາປະຈຳການນັ້ນບໍ່ໄດ້ຢູ່ໃນເຂດໄທ ແລະ ບໍ່ໄດ້ຢູ່ໃນພື້ນທີ່ຄວບຄຸມຂອງກອງທັບພະມ້າແຕ່ຢ່າງໃດ, ຈຶ່ງບໍ່ສາມາດເຮັດຕາມຂໍ້ຮຽກຮ້ອງດັ່ງກ່າວໄດ້ ແລະ ບໍ່ວ່າໃຜຈະມາຮ້ອງຂໍໃຫ້ຖອນອອກຈາກພື້ນທີ່ດັ່ງກ່າວ ກໍຈະບໍ່ສາມາດເຮັດຕາມໄດ້, ໂດຍລະບຸວ່າທາງກອງທັບວານັ້ນພຽງເຮັດໜ້າທີ່ປົກປ້ອງອະທິປະໄຕຂອງຕົນເອງກໍເທົ່ານັ້ນ. ທາງວາຍັງລະບຸກັບສື່ວ່າ ໄທບໍ່ຄວນໃຊ້ການກົດດັນເຊັ່ນນີ້ຕໍ່ກອງທັບວາ ເພາະວາບໍ່ໄດ້ລຸກລ້ຳອະທິປະໄຕເຂົ້າໄປຍັງຝັ່ງໄທແມ້ແຕ່ຄືບດຽວ, ແຕ່ຖ້າຫາກຝ່າຍໄທລຸກລ້ຳເຂົ້າໄປໃນເຂດວາ, ທາງວາກໍຈະມີວິທີການຕອບໂຕ້. ສຳລັບພື້ນທີ່ທີ່ມີຂໍ້ພິພາດລະຫວ່າງກອງທັບໄທກັບກອງກຳລັງວາແລງ ມີມາຕັ້ງແຕ່ສະໄໝກອງທັບເມືອງໄຕຂອງພະມ້າ ທີ່ມີຂຸນຊາເປັນຜູ້ນຳ ໄດ້ເຂົ້າມາສ້າງຖານທີ່ໝັ້ນບໍລິເວນດອຍຫົວມ້າ ແລະ ດອຍເນີນສູງຄົມ ແລະ ຖານໃກ້ຄຽງລວມເປັນຫ້າຖານ ປະຕິບັດການໃນພື້ນທີ່ອຳເພີປາຍ ຈັງຫວັດແມ່ຮ່ອງສອນ. ຕໍ່ມາທາງທະຫານຂອງກອງກຳລັງເມືອງໄຕຂອງຂຸນຊາ ໄດ້ຖືກກອງກຳລັງວາແລງບຸກໂຈມຕີ ແລະ ຍຶດຖານເຫຼົ່ານັ້ນເປັນຂອງວາແລງ, ເຊິ່ງວາແລງຖືວ່າຖານເຫຼົ່ານັ້ນບໍ່ແມ່ນຂອງໄທ. ຫາກເປັນຂອງໄທ, ກອງກຳລັງເມືອງໄຕຂອງຂຸນຊາຄົງບໍ່ສາມາດເຂົ້າໄປຍຶດຄອງໄດ້, ເຊິ່ງຫຼາຍປີທີ່ຜ່ານມາທາງກອງທັບໄທໄດ້ມີການເຈລະຈາກັບວາແລງ ເພື່ອຂໍໃຫ້ຖອນກຳລັງອອກຈາກຖານດັ່ງກ່າວ, ແຕ່ທາງວາແລງປະຕິເສດ ແລະ ຢືນຢັນສະເໝີວ່າ ຫາກທະຫານໄທບຸກເຂົ້າໄປໃນຖານຂອງຕົນ, ທາງວາກໍຈະຕອບໂຕ້ຢ່າງສາສົມ, ເຮັດໃຫ້ເກີດບັນຫາຄາລາຄາຊັງຕໍ່ເນື່ອງມາດົນກວ່າ 10 ປີ. ສຳລັບລາຍໄດ້ຫຼັກຂອງກອງທັບວາ ໄດ້ມາຈາກການຜະລິດ ລວມທັງຄ້າຂາຍຢາເສບຕິດ ແລະ ສິ່ງຜິດກົດໝາຍອື່ນໆ. ແນ່ນອນວ່າເປົ້າໝາຍຂອງການສົ່ງອອກສິນຄ້າເຫຼົ່ານັ້ນກໍຄືປະເທດໄທ. ນັ້ນກໍເປັນຂໍ້ມູນລາຍລະອຽດທີ່ເກີດຂຶ້ນ ແລະ ຕໍ່ໄປເຮົາໄປເບິ່ງ ແລະ ໄປຟັງຄວາມຄິດເຫັນຂອງຊາວເນັດລາວນຳກັນເລີຍ. ແອດມິນເອົາມາຈາກຊ່ອງຢູທູບຂອງຄົນລາວ ແລະ ເຟສບຸກເພຈ ໄລ່ຕາມກະແສຂ່າວລາວໄທ, ເຊິ່ງພວກເພິ່ນແມ່ນລາຍງານຂ່າວນີ້ເຊັ່ນກັນ. ຄອມເມັນທີໜຶ່ງໃນຄລິບນີ້ໄດ້ກ່າວວ່າ: ອ້າວ ຈັດເລີຍ ໄດ້ເວລາສະແດງແສນຍານຸພາບກອງທັບ. ຄອມເມັນຕໍ່ມາ: ຖ້າເບິ່ງຕອນຕໍ່ໄປ. ຄອມເມັນຂອງຄົນລາວຄົນຖັດໄປ: ໄທສູ້ໆ. ຄອມເມັນຕໍ່ມາກ່າວວ່າ: ເພື່ອນບ້ານຄວນເຄົາລົບຕາມອະທິປະໄຕ ດິນແດນທີ່ຕົກລົງກັນໄວ້, ບໍ່ຄວນລົບກັນສູ້ກັນ. ໂອ້ຍເນາະ, ຂໍໃຫ້ໄທໄດ້ດິນແດນຄືນຕາມກົດລະບຽບສາກົນທີ່ໄດ້ຕົກລົງກັນໄວ້ມາແຕ່ດົນນານ. ຄອມເມັນຕໍ່ມາ: ໃຜກໍວ່າຂອງໃຜ ໃສ່ກັນໂລດ. ຄອມເມັນຕໍ່ໄປກ່າວວ່າ: ໄທຈັດໃຫ້ມັນຈັກບາດແລ, ພວກມັນແມ່ນກອງທັບເຖື່ອນ. ມີຄົນລາວອີກຄົນໜຶ່ງມາຕອບກັບວ່າ: ພວກບໍ່ມີປະເທດ ແຕ່ໄປອ້າງເຂດແດນ, ເປັນໃຜໃຜຊິຍອມ? ມັນໄດ້ລູກພີ່ໃຫຍ່ຈີນໜູນຫຼັງ ເລີຍຫ້າວ. ມາຟັງທີ່ຄອມເມັນຕໍ່ມາ: ໄທກະຫວງພໍໄທ, ພະມ້າກະຫວງພໍພະມ້າ, ບາດສຸດທ້າຍຈີນມາເອົາ. ຄອມເມັນຕໍ່ໄປ: ເຮັດໂລດ ໃຜຊະນະ. ຄອມເມັນຕໍ່ມາ: ເຮັດມັນໂລດ. ໝາຍເຖິງວ່າເຊຍໄທໃຫ້ເປີດເສິກກັບວາແລງເນາະ. ຄົນລາວນີ້ກໍບໍ່ມີໃຜຫ້າມເລີຍເນາະ. ສຳລັບແອດມິນແລ້ວກໍຢາກໃຫ້ມັນຈົບດ້ວຍສັນຕິຫັ້ນແຫຼະເນາະ. ບໍ່ມີໃຜຢາກໃຫ້ມັນເກີດສົງຄາມຫຼອກ. ແມ່ນຢູ່ວ່າໄທນີ້ມີສັກກະຍະພາບສູງກວ່າ, ແຕ່ວ່າພວກນີ້ມັນຈະດິ້ນແບບຕອດເລັກຕອດນ້ອຍເນາະ. ຄັນມັນໄດ້ຊັງໃຜແລ້ວ ມັນອາດຈະໄປກໍ່ການຮ້າຍຢູ່ປະເທດນັ້ນກະເປັນໄດ້. ທາງທີ່ດີກະຄວນຈົບເລື່ອງນີ້ດ້ວຍສັນຕິຫັ້ນແຫຼະເນາະ. ແອດມິນກະຢາກໃຫ້ມັນຈົບດ້ວຍສັນຕິ ບໍ່ຢາກໃຫ້ມີການເປີດສົງຄາມກັນຫັ້ນແຫຼະ. ເພາະວ່າຖ້າເປີດສົງຄາມມາ ຜູ້ທີ່ເດືອດຮ້ອນກໍຄືປະຊາຊົນຕາດຳໆ. ເຊິ່ງນັ້ນແຫຼະກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງຄລິບນີ້ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.